ເຈົ້າໜ້າທີ່ມາເລເຊຍລົງກວດລ້າງຊາວຕ່າງຊາດຈາກຫຼາກຫຼາຍຊາດ ທີ່ລັກລອບເຂົ້າເມືອງ ແລະ ລັກລອບເຮັດວຽກບໍລິການໃນສະຖານບັນເທີງແບບຜິດກົດໝາຍ. ໃນນັ້ນມີຍິງຊາວໄທເກົ້າຄົນ ແລະ ຍິງຊາວ ສປປ ລາວ ສາມຄົນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ເຈົ້າໜ້າທີ່ມາເລເຊຍລົງກວດລ້າງຊາວຕ່າງຊາດຈາກຫຼາກຫຼາຍຊາດ ທີ່ລັກລອບເຂົ້າເມືອງ ແລະ ລັກລອບເຮັດວຽກບໍລິການໃນສະຖານບັນເທີງແບບຜິດກົດໝາຍ. ໃນນັ້ນມີຍິງຊາວໄທເກົ້າຄົນ ແລະ ຍິງຊາວ ສປປ ລາວ ສາມຄົນ. ໂດຍໃນຂອງຂ່າວ, ຂ້າພະເຈົ້ານຳມາຈາກເພຈຂ່າວ 77 ຂ່າວເດັດສົງຂລາ ໄທ ມາເລເຊຍ. ປະຕິບັດການໃນຄັ້ງນີ້ມີເຈົ້າໜ້າທີ່ທັງໝົດ 24 ຄົນ ຈາກຫຼາກຫຼາຍລະດັບຊັ້ນຂອງກອງບັງຄັບການກົມກວດຄົນເຂົ້າເມືອງຂອງມາເລເຊຍ ລັດກາຕາລັນ. ປະຕິບັດການນີ້ດຳເນີນການຢ່າງເປັນລະບົບ ແລະ ບູລະນາການ ໂດຍອາໄສຂໍ້ມູນຂ່າວກອງ ແລະ ການເຝົ້າລະວັງຢ່າງຕໍ່ເນື່ອງໃນສະຖານທີ່ຕ້ອງສົງໄສວ່າມີຊາວຕ່າງຊາດອາໄສຢູ່. ເຊິ່ງສຳນັກງານກວດຄົນເຂົ້າເມືອງຂອງລັດກາຕາລັນ ໄດ້ກວດສອບຊາວຕ່າງຊາດທັງໝົດ 52 ຄົນໃນສາມສະຖານທີ່. ຜົນການກວດສອບພົບວ່າມີຜູ້ລັກລອບເຂົ້າເມືອງແບບຜິດກົດໝາຍຖືກຄວບຄຸມຕົວທັງໝົດ 35 ຄົນ ປະກອບມີ ຊາຍຊາວປາກິສຖານເຈັດຄົນ, ຊາຍຊາວມຽນມາສີ່ຄົນ, ຊາຍຊາວບັງຄະລາເທດສີ່ຄົນ, ຊາຍຊາວອິນໂດເນເຊຍສາມຄົນ, ຍິງຊາວໄທເກົ້າຄົນ, ຍິງຊາວ ສປປ ລາວ ສາມຄົນ, ຊາຍຊາວກຳປູເຈຍໜຶ່ງຄົນ, ຍິງຊາວອິນໂດເນເຊຍໜຶ່ງຄົນ. ສຳນັກງານກວດຄົນເຂົ້າເມືອງລັດກາຕາລັນ ຂໍຄວາມຮ່ວມມືຈາກປະຊາຊົນໃຫ້ແຈ້ງຂໍ້ມູນກ່ຽວກັບຜູ້ລັກລອບເຂົ້າເມືອງແບບຜິດກົດໝາຍ ຫຼືວ່າກິດຈະກຳຜິດກົດໝາຍໃດໆຂອງຊາວຕ່າງຊາດ, ໂດຍຈະມີການດຳເນີນການຢ່າງເຂັ້ມງວດ ແລະ ບໍ່ມີການຜ່ອນຜັນກັບຝ່າຍໃດກໍຕາມທີ່ວາງແຜນ, ສະໜັບສະໜູນ ແລະ ຊ່ວຍເຫຼືອໃນການປົກປ້ອງຜູ້ເຂົ້າເມືອງແບບຜິດກົດໝາຍທຸກຊາດ. ຫຼັງໆມານີ້ຊາວລາວເຮົາກໍຖືວ່າເລີ່ມໄປຫາກິນໄກຂຶ້ນແລ້ວນະທ່ານຜູ້ຊົມ, ເພາະວ່າປົກກະຕິແລ້ວຈະຢູ່ແຖວຫົວເມືອງທ່ອງທ່ຽວຊື່ດັງຂອງໄທ ເປັນຕົ້ນແມ່ນພັດທະຍາເນາະ ທີ່ວ່າມັກຈະມີແຮງງານລາວໄປເຮັດວຽກທຳມາຫາກິນຢູ່ທີ່ນັ້ນຫັ້ນນະເນາະ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ, ຄົນໄທເປັນຂະບວນການຄ້າຢາເສບຕິດຂ້າມຊາດທີ່ອາໄສຢູ່ໃນ ສປປ ລາວ, ເປັນຄົນຈັດຫາຢາເສບຕິດ ແລະ ສົ່ງຂ້າມແມ່ນ້ຳຂອງໄປຍັງໄທ ຫວັງຂ້າມໄປປະເທດທີສາມ, ເຊິ່ງໃນນັ້ນເປັນຢາໄອສ໌ 316 ກິໂລກຣາມ, ມູນຄ່າຫຼາຍກວ່າ 40 ລ້ານບາດ, ແຕ່ສຸດທ້າຍຂະບວນການກໍຖືກລວບ. ໂດຍໃນຂອງຂ່າວ, ຂ້າພະເຈົ້ານຳມາຈາກເພຈຂ່າວສົດຂອງໄທ. ໃນວັນທີ 7 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດລາດຕະເວນຊາຍແດນພາກ 2 ຮ່ວມກັບຕຳຫຼວດພູທອນຈັງຫວັດຂອນແກ່ນ, ສະຖານີຕຳຫຼວດພູທອນເມືອງຂອນແກ່ນ ໄດ້ສະກັດຈັບລົດເກັງໂຕໂຍຕ້າ ອັນຕິສ ສີປ່ອນເງິນ ປ້າຍທະບຽນ 1 ຂທ 6110 ກຸງເທບມະຫານະຄອນ ຢູ່ບໍລິເວນເສັ້ນທາງມິດຕະພາບ ຕຳບົນເມືອງເກົ່າ ອຳເພີເມືອງ ຈັງຫວັດຂອນແກ່ນ ໂດຍໃຫ້ຢຸດລົດເນາະ, ແຕ່ວ່າຄົນຂັບລົດໄດ້ແລ່ນໜີເຂົ້າປ່າຂ້າງທາງ ກ່ອນເຈົ້າໜ້າທີ່ຕຳຫຼວດຈະຕິດຕາມຈັບຕົວໄດ້. ເມື່ອເຂົ້າກວດຄົ້ນພາຍໃນລົດພົບຢາໄອສ໌ຈຳນວນຫຼວງຫຼາຍ. ພາຍຫຼັງການຈັບກຸມ, ເຈົ້າໜ້າທີ່ຂອງໄທກໍໄດ້ເຂົ້າກວດສອບໃນທີ່ເກີດເຫດ, ພົບຢາເສບຕິດປະເພດຢາໄອສ໌ ນ້ຳໜັກລວມ 316 ກິໂລກຣາມ, ມູນຄ່າກວ່າ 40 ລ້ານບາດ. ເຊິ່ງຮອງຜູ້ບັງຄັບການຕຳຫຼວດລາດຕະເວນຊາຍແດນພາກ 2 ເປີດເຜີຍວ່າ ທາງເຈົ້າໜ້າທີ່ໄດ້ຮັບແຈ້ງຈາກສາຍລັບວ່າຈະມີການລັກລອບລຳລຽງຢາເສບຕິດຈຳນວນຫຼວງຫຼາຍ ຜ່ານພື້ນທີ່ຈັງຫວັດຂອນແກ່ນ ໂດຍໃຊ້ລົດຍົນໂຕໂຍຕ້າ ອັນຕິສ ສີເທົາ ປ້າຍທະບຽນກຸງເທບມະຫານະຄອນ ຂັບລຳລຽງຕາມເສັ້ນທາງມິດຕະພາບ. ພາຍຫຼັງໄດ້ຮັບແຈ້ງເນາະ, ເຈົ້າໜ້າທີ່ກໍໄດ້ຈັດກຳລັງເຝົ້າລະວັງຈົນຮອດເວລາປະມານ 21 ໂມງ 00 ນາທີ, ເຈົ້າໜ້າທີ່ພົບລົດຕ້ອງສົງໄສຂັບຜ່ານບໍລິເວນໜ້າສະຖານີຕຳຫຼວດພູທອນເວລຸວັນ ຈຶ່ງໄດ້ຕິດຕາມຢ່າງໃກ້ຊິດ. ຕໍ່ມາເນາະ, ເວລາປະມານ 22 ໂມງ 00 ນາທີ, ລົດຄັນດັ່ງກ່າວໄດ້ລ້ຽວເຂົ້າໄປບໍລິເວນໜ້າບໍລິສັດແຫ່ງໜຶ່ງໃນເຂດຕຳບົນເມືອງເກົ່າ ອຳເພີເມືອງ ຈັງຫວັດຂອນແກ່ນ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນ, ແຕ່ຄົນຂັບລົດພະຍາຍາມເປີດປະຕູລົດແລ່ນຫຼົບໜີ. ເຈົ້າໜ້າທີ່ຈຶ່ງໄດ້ໄລ່ຕິດຕາມ ແລະ ສາມາດຈັບກຸມຕົວເອົາໄວ້ໄດ້. ຈາກການກວດຄົ້ນພາຍໃນລົດເນາະ, ພົບກະສອບສີດຳບັນຈຸຢາໄອສ໌ຈຳນວນຫົກກະສອບ, ນ້ຳໜັກລວມ 316 ກິໂລກຣາມ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວທ້າວສາມາດ ຫຼື ເລັກ ອາຍຸ 40 ປີ ເຊິ່ງເປັນຄົນຂັບລົດໄວ້ສອບສວນ. ຜູ້ກ່ຽວໃຫ້ການວ່າ ກຽມທີ່ຈະນຳຢາເສບຕິດທັງໝົດໄປສົ່ງປາຍທາງທີ່ຈັງຫວັດພະນະຄອນສີອະຍຸດທະຍາ ເພື່ອກຽມທີ່ຈະສົ່ງໄປຫາປະເທດທີສາມ. ທັງນີ້ຜູ້ຕ້ອງຫາກໍຍັງໃຫ້ການວ່າ ໄດ້ຮັບການຕິດຕໍ່ຈາກຊາຍໄທທີ່ອາໄສຢູ່ໃນປະເທດລາວ ໃຫ້ຂົນຢາເສບຕິດຈາກພື້ນທີ່ອຳເພີເມືອງ ຈັງຫວັດບຶງການ ໃຫ້ໄປສົ່ງລູກຄ້າໃນພື້ນທີ່ຈັງຫວັດພະນະຄອນສີອະຍຸດທະຍາ. ຫາກຈັດສົ່ງສຳເລັດຈະໄດ້ຮັບຄ່າຈ້າງ 250,000 ບາດ ແລະ ເຄີຍເຮັດລັກສະນະດັ່ງກ່າວມາແລ້ວຫຼາຍຄັ້ງ. ເບື້ອງຕົ້ນເຈົ້າໜ້າທີ່ກໍໄດ້ແຈ້ງຂໍ້ຫາຈຳໜ່າຍຢາເສບຕິດໃຫ້ໂທດປະເພດໜຶ່ງ ຫຼືວ່າຢາໄອສ໌ ໂດຍມີໄວ້ເພື່ອຈຳໜ່າຍ ອັນເປັນການກະທຳເພື່ອການຄ້າ, ກໍ່ໃຫ້ເກີດການແຜ່ລະບາດໃນໝູ່ປະຊາຊົນ ແລະ ຜົນກະທົບຕໍ່ຄວາມໝັ້ນຄົງຂອງລັດ ຫຼື ຄວາມປອດໄພຂອງປະຊາຊົນ. ໂດຍຢາເສບຕິດຊຸດດັ່ງກ່າວມີມູນຄ່າກວ່າ 40 ລ້ານບາດ, ຫາກຫຼຸດລອດໄປປາຍທາງ ອາດຈະສົ່ງຜົນກະທົບທີ່ຮ້າຍແຮງຕໍ່ສັງຄົມ ແລະ ຄວາມປອດໄພຂອງປະຊາຊົນ. ກ່ອນຈະນຳຕົວຜູ້ຕ້ອງຫາພ້ອມຂອງກາງສົ່ງໃຫ້ກັບພະນັກງານສືບສວນສອບສວນ ແລະ ດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນໃນຂ່າວເນາະທ່ານຜູ້ຊົມ, ເຊິ່ງເວົ້າເຖິງຢາເສບຕິດນີ້ແທບຈະເປັນຂ່າວລາຍວັນໄປແລ້ວໃນທຸກມື້ນີ້ ແລະ ທຸກມື້ນີ້ເອງເນາະ ມັນກໍມາໃນທຸກຮູບແບບແທ້ໆ ສຳລັບຂະບວນການນີ້. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມ, ນາຍົກລັດຖະມົນຕີລາວ-ມາເລເຊຍ ພົບປະສອງຝ່າຍທີ່ເຊບູ ປະເທດຟີລິບປິນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບ. ໃນວັນທີ 7 ພຶດສະພາ 2026 ທີ່ເຊບູ ປະເທດຟີລິບປິນ, ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ພົບປະສອງຝ່າຍກັບພະນະທ່ານ ອັນວາ ອິບບາຮິມ ນາຍົກລັດຖະມົນຕີແຫ່ງມາເລເຊຍ. ໃນໂອກາດເດີນທາງເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 48 ແລະ ບັນດາກອງປະຊຸມທີ່ກ່ຽວຂ້ອງໃນວັນທີ 7 ຫາວັນທີ 8 ພຶດສະພາ 2026. ໃນໂອກາດດັ່ງກ່າວ, ນາຍົກລັດຖະມົນຕີລາວ ແລະ ມາເລເຊຍ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍາວນານ ແລະ ການຮ່ວມມືທີ່ເຕັມໄປດ້ວຍໝາກຜົນລະຫວ່າງສອງປະເທດ ຕະຫຼອດໄລຍະຫົກທົດສະວັດທີ່ຜ່ານມາ, ເຊິ່ງສະແດງອອກໃນການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຂອງສອງປະເທດຢ່າງເປັນປົກກະຕິ, ລວມທັງເປັນການສະໜັບສະໜູນ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນເວທີພາກພື້ນ ແລະ ສາກົນ, ໂດຍສະເພາະແມ່ນການຮ່ວມມືໃນຄອບຄົວອາຊຽນ. ສອງຝ່າຍເຫັນດີຈະສືບຕໍ່ສົ່ງເສີມການຮ່ວມມືໃນດ້ານຕ່າງໆ ໃຫ້ຂະຫຍາຍຕົວຍິ່ງໆຂຶ້ນ, ເປັນຕົ້ນແມ່ນດ້ານການເມືອງ, ເສດຖະກິດການຄ້າ, ການລົງທຶນ, ພະລັງງານ, ການເງິນ ແລະ ທະນາຄານ, ວັດທະນະທຳສັງຄົມ, ການສຶກສາ ແລະ ພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ດ້ານອື່ນໆ. ພິເສດໃນປີ 2026 ເປັນປີຄົບຮອບ 60 ປີຂອງການສ້າງຕັ້ງສາຍພົວພັນທາງການທູດລາວ-ມາເລເຊຍ, ເຊິ່ງສອງຝ່າຍມີແຜນຈະຈັດຫຼາຍກິດຈະກຳຮ່ວມກັນ ເພື່ອສະເຫຼີມສະຫຼອງວັນທີ່ມີຄວາມໝາຍຄວາມສຳຄັນດັ່ງກ່າວ. ພ້ອມດຽວກັນນັ້ນ, ສອງຝ່າຍຍັງໄດ້ຢືນຢັນຈະສືບຕໍ່ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດໃຫ້ແຕກດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ພະນະທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ສະແດງຄວາມຂອບໃຈຕໍ່ລັດຖະບານມາເລເຊຍທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ໃນໄລຍະຜ່ານມາ ແລະ ໄດ້ສະເໜີໃຫ້ລັດຖະບານມາເລເຊຍສືບຕໍ່ຊຸກຍູ້ ແລະ ລະດົມນັກທຸລະກິດມາເລເຊຍເຂົ້າມາລົງທຶນຢູ່ໃນ ສປປ ລາວ ໃຫ້ນັບມື້ນັບຫຼາຍຂຶ້ນ. ພ້ອມທັງໄດ້ເຊື້ອເຊີນພະນະທ່ານນາຍົກລັດຖະມົນຕີ ອັນວາ ອິບບາຮິມ ໄປຢ້ຽມຢາມ ສປປ ລາວ ໃນເວລາທີ່ມີຄວາມສະດວກໃນປີ 2026 ນີ້ ເພື່ອເປັນການສະເຫຼີມສະຫຼອງຄົບຮອບ 60 ປີແຫ່ງການສ້າງຕັ້ງສາຍພົວພັນທາງການທູດລະຫວ່າງສອງປະເທດ, ກໍຄືເສີມຂະຫຍາຍສາຍພົວພັນຮ່ວມມືໃນດ້ານຕ່າງໆໃຫ້ຂະຫຍາຍຕົວຍິ່ງໆຂຶ້ນ. ໃນຂະນະດຽວກັນເນາະ, ພະນະທ່ານນາຍົກລັດຖະມົນຕີ ອັນວາ ອິບບາຮິມ ກໍໄດ້ສະແດງຄວາມໝາຍໝັ້ນວ່າຈະສືບຕໍ່ໃຫ້ການສະໜັບສະໜູນ ສປປ ລາວ ແລະ ປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງມາເລເຊຍ ແລະ ສປປ ລາວ ໃຫ້ສູງຂຶ້ນສູ່ລະດັບໃໝ່ ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ. ພ້ອມທັງມີຄວາມຍິນດີທີ່ຈະເດີນທາງຢ້ຽມຢາມທາງການ ສປປ ລາວ ໃນເວລາທີ່ສອງຝ່າຍມີຄວາມສະດວກ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ນອກຈາກປະກອບສ່ວນຂໍ້ມູນຢາກຕຳໜິຕິຕຽນ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.